ລູກຫຼານໄປເຂົ້າໃນຖ້ຳຫັ້ນນະ, ລັດຖະບານບໍ່ໄດ້ໃຫ້ຄວາມສຳຄັນເລີຍ. ຄັນບໍ່ແມ່ນຄົນໄທໄປຊ່ອຍນະ ກະຊິບໍ່ໄດ້ຂຶ້ນມາໄດ໋ພີ່ນ້ອງ. ເພາະອຸປະກອນຕ່າງໆ, ວິຊາການຕ່າງໆ, ເຕັກນິກຕ່າງໆ ລາວເຮັດບໍ່ໄດ້, ບໍ່ມີປະສົບການ. ນີ້ເຫັນບໍ່? ລັດຖະບານບໍ່ໄດ້ທຸ່ມເທເງິນຄຳ, ເຄື່ອງຍົນບໍ, ອຸປະກອນບໍ, ຂົນອາຫານການກິນບໍ, ຂົນຄົນໄປບໍ, ທາງເຮລິຄອບເຕີບໍ? ບໍ່. ເຫັນບໍ່? ມັນແຕກຕ່າງກັນກັບລັດຖະບານໄທເຂົາ. ໃນສະໄໝນັ້ນ ລັດຖະບານເຂົາທຸ່ມທຸກຢ່າງ, ແມ້ແຕ່ຄົນຕ່າງປະເທດເຂົາກໍຈ້າງຍົນໃຫ້ມາ, ຕິດຕໍ່ຕ່າງປະເທດ, ເອົາຊ່ຽວຊານຕ່າງປະເທດມາພຸ້ນນະ, ມາຊ່ອຍປະຊາຊົນເຂົາ. ລະເຫັນຄົນລາວບາງຄົນຜູ້ໜຶ່ງນະໄປເວົ້າໂຈມຕີເຂົາ, ແລ້ວເຮັດອອກມາຂໍໂທດ. ເຫັນບໍ່? ວັດທະນະທຳແບບນີ້ນະ ມັນເປັນລະທຳແບບໃດລະ? ມັນເລວແບບໃດລະ? ຮູ້ຈັກບໍ່ລະ? ກໍບໍ່ໄດ້ໝາຍ ອັນນັ້ນນະ ຝ່າຍສີກັນລະຍາ ບໍ່ໄດ້ໝາຍຄວາມວ່າຮັ່ງມີໄດ໋ ອັນເຮັດດີນີ້ນະ. ແມ່ຕູ້ຂ້າພະເຈົ້າເຮັດບຸນ ລາວບໍ່ຕ້ອງຫາຫຍັງຫຼາຍ, ອາຫານການກິນນ້ອຍໆ, ລາວເຮັດຕົ້ມເຮັດອ່ອມຂອງລາວທີ່ລາວຫາມາໄດ້ນຳຮົ້ວນຳສວນນຳແຄມປ່າ, ລາວໄປເຮັດໃຫ້ຍາທ່ານກິນ, ເຮັດໃຫ້ວັດກິນ, ແບ່ງກິນແບ່ງທານຫັ້ນນະ, ລາວກໍມີຄວາມສຸກໄດ໋. ບໍ່ໄດ້ໝາຍຄວາມວ່າເປັນເສດຖີຈັ່ງມີຄວາມສຸກໄດ໋. ຖ້າຄົນມີຢູ່ມີກິນຕົວແລ້ວ, ພໍຕົວແລ້ວ, ໄປທຳບຸນກໍສະບາຍໃຈ, ແຕ່ຄົນຈົນໄປທຳບຸນ ໂອ້ ບໍ່ແມ່ນ. ຄົນຈົນໄປທຳບຸນກໍສະບາຍໃຈ. ຂ້າພະເຈົ້າຈົນແຕ່ກ່ອນ, ຂ້າພະເຈົ້າຊົງເສື້ອກໍບໍ່ມີນຸ່ງຫຼາຍໄດ໋, ແຕ່ຂ້າພະເຈົ້າມີຄວາມສຸກບ່ອນວ່າໄດ້ໄປວັດ, ໄດ້ໄປບຸນ. ບໍ່ ຖ້າຫາກເຈົ້າຄິດຖືກນະ, ຖ້າເຈົ້າວັດອະລິຍະທຳຂອງເຈົ້າ, ວັດທະນະທຳຂອງເຈົ້າ, ຈິດໃຈຂອງເຈົ້ານະ, ຈົນເຈົ້າກໍສະບາຍໃຈໄດ້, ມີຄວາມສຸກໄດ້. ມັນບໍ່ແມ່ນຄົນຈົນນີ້ຕ້ອງເອົາຄຳໄປທານຢູ່ວັດເດ້, ບໍ່ແມ່ນເດ້. ຄົນຈົນກໍໄປອອກແຮງງານໄດ້. ຄົນຈົນກໍໄປຊ່ວຍໄດ້. ບໍ່ມີແນວໃດແນວໜຶ່ງລະ, ບໍ່ແນວໃດກໍແນວໜຶ່ງ ຄົນຈົນນະ. ບໍ່ໄດ້ໝາຍຄວາມວ່າເຈົ້າຈົນແລ້ວເຈົ້າຈະເຮັດຫຍັງບໍ່ໄດ້ເດ້, ບໍ່ແມ່ນເດ້. ແມ່ນບໍ່? ແມ່ນບໍ່ ນ້ອງທະນະພອນ ສະບາຍດີ. ດັ່ງນັ້ນແຫຼະ ເລື່ອງຄົນຈົນນີ້ ເຈົ້າຈະວ່າໄປທານບໍ່ໄດ້, ໄປເຮັດຄວາມດີບໍ່ໄດ້, ບໍ່ແມ່ນ, ເຂົາຄິດຜິດແລ້ວ. ຄົນຈົນຖ້າເຈົ້າຊື່ ເຈົ້າດີນະ, ດີບໍ່ດີມັນຈະບັນລຸໄປຫາຄວາມລ່ຳລວຍໄດ້. ຄືຂ້າພະເຈົ້າເປັນຫຍັງຈັ່ງວ່າມາເຖິງບັນລຸໄດ້? ຂ້າພະເຈົ້າກໍຈົນ ຈາກບໍ່ມີຫຍັງເດ້, ຂ້າມນ້ຳຂອງມາມີເງິນ 100 ກວ່າບາດເດ້, ເຫຼືອຈາກເຂົາເອົາໄປແລ້ວນະ. ແຕ່ວ່າຄວາມຈົນຂອງຂ້າພະເຈົ້ານັ້ນ ມັນຜ່ານມາເປັນຄວາມດີໄດ້. ມັນເປັນຈັ່ງຊັ້ນໄດ໋ ຄົນຈົນນະ. ແຕ່ຄົນຈົນຈາກຄວາມຈົນ ຈາກຄວາມເຂົ້າໃຈດີຫັ້ນນະ ຈາກຄວາມເສຍສະຫຼະນະ ມັນກາຍເປັນ success ພີ່ນ້ອງ. ຄົນອື່ນຈະກີດກັ້ນ ຄົນອື່ນຈະກຽດຈະຊັງ ບໍ່ກ່ຽວ. ແລະຄົນທີ່ກຽດຊັງໝູ່ ສຸດທ້າຍເຂົາບໍ່ໄດ້ມີຫຍັງໃດ໋. ຄົນທີ່ເຂົາວ່າເຂົາລວຍຫັ້ນນະ ເຂົາມີ ເຂົາພໍ ເຂົາມີຄວາມຮູ້ ເຂົາມີເງິນ ແຕ່ສຸດທ້າຍມາເຂົາຈົບລົງແບບບໍ່ມີຫຍັງ. ເຫັນບໍ່? ແຕ່ເຮົາຜູ້ຈົນນີ້ ເຮົາມີຄວາມຕັ້ງໃຈ ເຮົາມີຄວາມພາກພູມ ເຮົາມີຄວາມດີໃຈ ເຮົາມີຄວາມເສຍສະຫຼະ ສຸດທ້າຍເຮົາໄດ້ດີກວ່າເດ້. ນັ້ນແຫຼະ ນ້ອງທະນະພອນນີ້. ດັ່ງນັ້ນພີ່ນ້ອງ ມັນຂຶ້ນກັບຈິດໃຈເຮົາພຸ້ນ. ບໍ່ໄດ້ວ່າຂ້ອຍຈົນນີ້ທານບໍ່ໄດ້ ຫຼືເຮັດດີບໍ່ໄດ້ ບໍ່ແມ່ນເດີ້. ຂ້າພະເຈົ້າຕອນຈົນກໍເຮັດດີ ເຮັດດີໄປຕະຫຼອດ ເຮັດດີມາຕະຫຼອດຊີວິດນີ້ ຈົນກໍຢ່າ. ຄວາມຊື່ ຄວາມດີນີ້ນະ ຈະເຮັດ ຂ້າພະເຈົ້າໃນສະໄໝຢູ່ລາວ ຂ້າພະເຈົ້າຈົນ ໝູ່ນີ້ຂີ່ລົດຈິບໄປໂຮງຮຽນ ຂີ່ລົດເບັນໄປໂຮງຮຽນ ຂີ່ລົດມໍເຕີໄຊແນວດີໆໄປໂຮງຮຽນ ແຕ່ຂ້າພະເຈົ້ານີ້ເສື້ອຂາດ ເສື້ອນີ້ຂາດຄໍເດ້ ເສື້ອຂາວຂ້າພະເຈົ້ານີ້ ໄປໂຮງຮຽນມື້ເຊົ້ານີ້ ຕອນທ່ຽງມາພັກ ຕອນແລງບໍ່ໄດ້ໄປ ເຂົ້າແຕ່ຕອນເຊົ້າ ພາກເຊົ້າ ທຸກມື້ເຂົ້າພາກເຊົ້າ ຮຽນເຕັມໆໆພາກເຊົ້າ ມາຊັກເສື້ອຕອນແລງຊັກ ຊັກໄປຊັກມາຈົນຄໍຂາດ ເສື້ອນະ ຈົນມັນ ຈົນຕາບເອົາພຸ້ນແຫຼະ ເສື້ອໄປໂຮງຮຽນເດ້ ຂ້າພະເຈົ້າຈົນເດ້. ແຕ່ຄວາມຈົນນັ້ນນະ ຄວາມອົດທົນນັ້ນນະ ຄວາມເຮັດດີນີ້ນະ ມີຄົນມອງເຫັນເດ້. ມີຝຣັ່ງທີ່ເປັນອາຈານຂ້າພະເຈົ້ານີ້ມອງເຫັນ ແລ້ວຖາມວ່າເປັນຫຍັງເສື້ອເຈົ້າຈັ່ງຂາດ? ຂ້ອຍບໍ່ມີ ຂ້ອຍບໍ່ມີເງິນຊື້ ຂ້ອຍບໍ່ມີພໍ່ແມ່ຂ້ອຍຊິຊື້ໃຫ້. ພໍ່ແມ່ຂ້ອຍຕາຍເບິດແລ້ວ ເຫຼືອແຕ່ພໍ່ນ້າບ່າວຂ້ອຍກໍເປັນທະຫານ. ລາວຕັ້ງຄຳຖາມວ່າເປັນຫຍັງຈັ່ງຈົນ ເປັນຫຍັງຈັ່ງອັນຄໍຂາດ? ບໍ່ມີຜູ້ມາສົ່ງເຂົ້ານ້ຳກັບນ້ຳປາ ກໍອຶດຢາກມາກແຄນ. ແຕ່ຂ້າພະເຈົ້າເຂົ້າຮຽນລີເຊແລ້ວ ອາຈານລີເຊຫັ້ນ ລາວຊື່ມາດາມໂຣເລ ຜົວລາວແມ່ນດັອກເຕີໂຣເລ ໄປປະຈຳການຢູ່ລາວ. ເຫັນຂ້າພະເຈົ້າແລ້ວ ຟັງຄວາມຂ້າພະເຈົ້າເວົ້າແລ້ວ ລາວບອກວ່າ ເຈົ້າມາຢູ່ນຳຂ້ອຍໄດ້ບໍ່? ຂ້ອຍບໍ່ໄດ້ໃຫ້ເຈົ້າເຮັດວຽກຫຍັງ ໃຫ້ເຈົ້າຫຼິ້ນກັບລູກຂ້ອຍຊື່ໆ. ລູກລາວອາຍຸ 7 ປີຕອນນັ້ນ 6 ປີ ອາຍຸ 6 ປີ ພາລູກຂ້ອຍໄປຫຼິ້ນ ຮັກສາລູກຂ້ອຍ ເບິ່ງເວລາມັນໄປຫຼິ້ນ ພາມັນຫຼິ້ນ ແລ້ວກໍເອົາໝາກກ້ວຍໃຫ້ລີງກິນ ເອົາໝາກກ້ວຍໃຫ້ຊະນີກິນ ແລ້ວກໍລ້ຽງນົກກາງແກ ລ້ຽງສັດໃຫ້ມັນກິນຢູ່ຫັ້ນ. ບ່ອນນອນເຈົ້າມີ ບ່ອນເຂົ້າກິນເຈົ້າມີ ເງິນຂ້ອຍໃຫ້ເຈົ້າໃຊ້. ນັ້ນ ເຫັນບໍ່? ມັນເປັນແບບນັ້ນເດ້ພີ່ນ້ອງ. ຄົນດີນີ້ນະ ມັນມີຄົນຢາກເອົາໄປຢູ່ນຳໃດ໋ ເຫັນບໍ່? ມັນມີຄົນຮັກໃດ໋. ມັນເປັນຈັ່ງຊີ້ແຫຼະພີ່ນ້ອງ. ຈົນກໍບໍ່ໄດ້ໝາຍຄວາມວ່າ ຖ້າເຮົາມີຈິດໃຈດີຫັ້ນນະ ຖ້າເຮົາມີຄຸນງາມຄວາມດີນະ ເຮົາບໍ່ໄປແຄດອກ ຄົນອື່ນເວົ້ານະ ຢ່າໄປແຄເດີ. ຂ້າພະເຈົ້າບໍ່ແຄເດີ. ບາດນີ້ຄົນຜູ້ມີພໍ່ມີແມ່ ມີຮັ່ງມີມີ ຄົນເຫຼົ່ານັ້ນບໍ່ໄດ້ສຳເລັດກໍມີໃດ໋ ກາຍເປັນຄົນເສຍຄົນກໍມີໃດ໋ ພີ່ນ້ອງ. ອັນດຣູບອກວ່າ ມີດິນກວ້າງຂວາງຈະສະດວກໃນອະນາຄົດທີ່ຈະຂະຫຍາຍວັດໃຫ້ໃຫຍ່ຂຶ້ນ ເພາະວ່າຈະມີພຸດທະສາສະນິກະຊົນເພີ່ມຂຶ້ນ. ແມ່ນ ກະດັ່ງທ່ານເຫັນນັ້ນແຫຼ້ວ ກວ້າງອີ່ຫຼີຫັ້ນແຫຼ້ວເດີ. ແລ້ວມັນເປັນຄວາມພາກພູມໃຈເດີທີ່ໄດ້ມານີ້ນະ ແລະເຈົ້າກໍເປັນສ່ວນໜຶ່ງທີ່ເຈົ້າເປັນສ່ວນປະກອບ ຄືລຸງມີສ່ວນ ເປັນສ່ວນໜຶ່ງທີ່ໄດ້ປະກອບຫັ້ນນະ ມີຄວາມພາກພູມໃຈ. ໃນປະເທດລາວເຮົາຄູ່ມື້ນີ້ ຄົນທີ່ມີອຳນາດຫັ້ນນະ ມີແຕ່ຊິຂ້າ ມີແຕ່ຊິແກງ ມີແຕ່ຊິເອົາເລື່ອງ ມີແຕ່ໃສ່ຄວາມຜູ້ອື່ນ ມີແຕ່ຊິໃຫ້ເຂົາ ໃຫ້ຊາດອື່ນມາມ້າງມາເພ ມາເອົາເບິດ. ອັນນີ້ມັນເປັນອາລິຍະທຳທີ່ເລວຊາມໃດ໋ ມັນເປັນຄວາມຄິດທີ່ເລວຊາມໃດ໋. ປານນີ້ 50 ປີກໍຍັງບໍ່ປ່ຽນ ຍັງບໍ່ຟັງໃດ໋. ເຮົາໄມ່ໄດ້ອອກຄຳອອກແດງ ຈິດໃຈຍິ່ງກວ່າທຸກຄົນທີ່ເປັນ FC ຂອງລຸງ ຈິດເກີນຮ້ອຍ ແລະ ມີໄມ່ໂກຫົກຄົນ ແລະ ໄມ່ຊອບຄົນມາໂກຫົກອີກຕ່າງຫາກ. ແມ່ນ ແມ່ນນັ້ນ ພາຍສີພັນລະຍາ. ດັ່ງນັ້ນແຫຼະພີ່ນ້ອງ ຖ້າເລື່ອງໂຕນີ້ນະ ປະເທດລາວເຮົານີ້ນະ ຖ້າວ່າລັດຖະບານນັ້ນນະ ເປັນລັດ ເຖິງເຈົ້າຊິວ່າເຈົ້າທຸກກໍບໍ່ແມ່ນໃດ໋ ປະເທດລາວນະ ລັດຖະບານລາວນະ ພາຍສີພັນລະຍາ. ຄັນຊິວ່າປະເທດລາວນີ້ ມາທຽບໃສ່ອິດສະຣາແອນແລ້ວນະ ປະເທດລາວນີ້ລ່ຳລວຍທີ່ສຸດມະຫາສານໃນໂລກໃດ໋. ເຮົາບໍ່ມີບໍ່ນ້ຳມັນກໍຈິງ ແຕ່ເຮົາມີອື່ນ ຢ່າງອື່ນເຮົາມີ. ເຂົາບໍ່ມີນ້ຳ ເຂົາບໍ່ມີດິນ ເຂົາບໍ່ມີປ່າໄມ້ ແຕ່ເຮົານີ້ມີແມ່ນ້ຳລຳທານ ມີເຂື່ອນໄຟຟ້າ ມີດິນ ມີທຸກສິ່ງຢ່າງອຸດົມສົມບູນ. ແຕ່ເຮົາຂາດຫຍັງ? ຂາດຈິດໃຈແຄບ. ລັດຖະບານຈິດໃຈແຄບ ຈິດໃຈຄັບແຄບ ຈິດໃຈສາມານວ່າຊັ້ນໄປ ແມ່ນບໍ່ນ້ອງທະນະພອນ? ຄັນລັດຖະບານບໍ່ຈິດໃຈສາມານນັ້ນນະ ປ່ອຍໃຫ້ຄົນມີຄວາມຮູ້ຄວາມຫຼັກເຂົາຂຶ້ນມາ ປ່ອຍເຂົາຄົນທີ່ມີປັນຍາຂຶ້ນມາ ປ່ຽນແປງປະເທດ ເດີນໄປຕາມເສັ້ນທາງທີ່ມັນດີນະ ເຫັນບໍ່ລະ? ເຫັນບໍ່? ມັນແປງໄປຕາມເສັ້ນທາງທີ່ດີນະ. ຂ້າພະເຈົ້າຄິດດີມາຕະຫຼອດໄດ໋ ຈັ່ງໄດ້ດີໄດ໋. ຄັນຂ້າພະເຈົ້າຄິດບໍ່ດີ ບໍ່ໄດ້ດີດອກ. ລູກເຕົ້າກໍຊິບໍ່ໄດ້ດີ ຄັນຂ້າພະເຈົ້າຄິດບໍ່ດີນະ. ຈະບໍ່ປະສົບຜົນສຳເລັດ. ແມ່ນແລ້ວ ມີພູຜາປ່າໄມ້ຫຼາຍທີ່ສຸດ, ມີຖິ່ນງາມທີ່ສຸດ, ອຸດົມສົມບູນ, ແຕ່ເປັນຫຍັງເຈົ້າຍາກຈົນລາ? ປະເທດອິດສະຣາແອນ ປະເທດອາຣັບ ເຂົາຢູ່ໃນທະເລຊາຍນະ, ນ້ຳເຂົາຊິກິນກໍບໍ່ມີ, ເຂົາອຶດເຂົາຢາກນ້ຳນະ, ນ້ຳຈືດບໍ່ມີ. ແຕ່ເຂົາສູ້ໄດ້, ເຂົາຢູ່ໄດ້, ເຂົາຮັ່ງມີໄດ້. ແລະດຽວນີ້ເຂົາເປັນປະເທດການກະເສດ. ເຈົ້າໄປເບິ່ງອິດສະຣາແອນມາເປັນປະເທດການກະເສດ, ຄົນໄທເປັນແສນໄປເຮັດວຽກໃຫ້ການກະເສດອິດສະຣາແອນ. ແມ່ນ ທ່ານວິລະຊົນ, ໂລກນີ້ກຳລັງຊິບໍ່ມີນ້ຳກິນ, ແຕ່ປະເທດລາວມີນ້ຳກິນ. ແຕ່ແທນທີ່ມັນຈະໃຫ້ມີນ້ຳສະອາດກິນ, ມັນເຊືອກກະໂຫຼກເອົາຢາພິດໄປໃສ່ນ້ຳ, ໃຫ້ຄົນລົ້ມຄົນຕາຍ, ໃຫ້ງົວຄວາຍຕາຍ. ມັນດີບໍ່ແບບນີ້? ພວກເຈົ້າຄິດເບິ່ງດູ, ພວກເຈົ້າຄິດເບິ່ງດູ. ນ້ຳທີ່ສະອາດນັ້ນນະ ຄືການາດານີ້ ເຂົາຮັກສານ້ຳສະອາດ. ປະເທດການາດາເຂົາຮັກສານ້ຳສະອາດ. ໄປເບິ່ງແມ້ ເຂົາບໍ່ໃຫ້ມີນະແນວນັ້ນນະ. ນ້ຳເຂົາ ອາດຈະຢູ່ການາດານີ້ ຢູ່ບ້ານຂ້າພະເຈົ້າມົງເຣຍນີ້ ນ້ຳໃຊ້ລ້າງລົດໃຊ້ຫຍັງກໍສະບາຍຟຣີ. ບ້ານຂ້າພະເຈົ້າຫົດຫຍ້າຫົດຫຍັງໄດ້ເບິດ ເພາະນ້ຳເຂົາມີຫຼາຍ, ນ້ຳເຂົາສະອາດ. ເຫັນບໍ່? ປະເທດລາວນັ້ນນະ ນ້ຳກິນນະຄວນຈະສະອາດ. ດຽວນີ້ນ້ຳກິນກາຍເປັນພິດແລ້ວ. ນ້ຳປະປາວຽງຈັນກໍກາຍເປັນພິດ. ນ້ຳໃນກິນກໍກາຍເປັນພິດ. ເຂົາທຳລາຍຕົວເອງແລ້ວ. ນີ້ ເຈົ້າເບິ່ງແມ້. ມັນຍ້ອນຫຍັງແຫຼະ? ມັນຍ້ອນຄວາມຄິດຜູ້ນຳ, ຍ້ອນລັດຖະບານໂຈນ. ຖ້າຄິດດີນະ ບໍ່ຈຳເປັນຕ້ອງໄປຂາຍຄຳກໍມີກິນນະ. ປະເທດຈີນຂາດນ້ຳກິນ, ປະເທດຕາເວັນອອກກາງຂາດນ້ຳກິນ. ເຫັນບໍ່ລະ? ນ້ຳງື່ມກໍໄຫຼຖິ້ມ. ເປັນຫຍັງ? ເຈົ້າຂາດຄວາມເຂົ້າໃຈ. ນ້ຳກິນນີ້ນະ ເຈົ້າຜະລິດແມ້, ຜະລິດນ້ຳດີໆ ຄຸນນະພາບ. ເຈົ້າໄປຖາມແມ້ ນ້ຳເອວຽງຂອງຝຣັ່ງເສດ ມັນຂາຍກວດໜຶ່ງເທົ່າໃດ? ໄປຂາຍຢູ່ຕ່າງປະເທດກວດໜຶ່ງເທົ່າໃດ? ເຈົ້າເບິ່ງດູ ນ້ຳຄຸນນະພາບ ລົງຈາກໂຮງງານທັນສະໄໝ ໂລເອວຽງຂອງຝຣັ່ງເສດ ມາຂາຍຮອດການາດາພຸ້ນນະ. ເຫັນບໍ່? ກວດໜຶ່ງ 2-3 ດອນ ໂລເອວຽງໃດ໋ ລິດໜຶ່ງ 2-3 ດອນໃດ໋ ພີ່ນ້ອງ. ມັນແພງກວ່າຮອດນ້ຳມັນເຈົ້າພຸ້ນນະ. ເຈົ້າບໍ່ເຫັນຄ່າຫວາໂຕນີ້ນະ? ເຈົ້າບໍ່ເຫັນຄຸນຄ່າມັນຫວາ? ນີ້ ເຈົ້າຈົ່ມວ່າແຕ່ເຈົ້າທຸກ, ເຈົ້າຈົ່ມວ່າເຈົ້າຍາກ. ເຈົ້າທຸກຫຍັງ? ເຈົ້າທຸກປັນຍາ, ເຈົ້າທຸກວິຊັນ, ການມອງໄປເຫັນໄກເຈົ້າທຸກ. ຖ້າເຈົ້າມອງໄກນະ ມັນບໍ່ທຸກເດ້. ຖ້າລຸງສຸດາລາເປັນລັດຖະບານ, ເປັນປະທານປະເທດ, ມັນຈະຕ່າງກັບບ່າວທອງລຸນນີ້ 1000 ເທົ່າ ພີ່ນ້ອງ, 1000 ເທົ່າ. ເປັນຫຍັງ? ເພາະຂ້າພະເຈົ້າຄິດໂປຊິຕິບ. ຂ້າພະເຈົ້າເອົາຄົນເປັນຫຼັກ. ຂ້າພະເຈົ້າບໍ່ໄດ້ເອົາຂ້າພະເຈົ້າເປັນຫຼັກ. ຂ້າພະເຈົ້າເຫັນຄົນອື່ນເປັນຫຼັກ. ແມ່ນບໍ່? ມັນໂງ່ແມ່ນບໍ່ ອາບິກຸ? ຖ້າເຈົ້າຄິດວ່າຢາກໃຫ້ປະຊາຊົນເຈົ້າຢູ່ດີກິນດີ, ຢາກໃຫ້ຄົນລາວຢູ່ດີກິນດີ, ອຳນາດທີ່ປະຊາຊົນລາວໃຫ້ເຈົ້ານັ້ນນະ, ເຈົ້າຕອບສະໜອງຄົນລາວທີ່ເຂົາໃຫ້ກຽດເຈົ້າເປັນປະທານປະເທດ.